ຊຸມເຈົ້າມາເບິ່ງນຳກັນເດີເນາະ. ບໍລິເວນນີ້ກໍຖືວ່າຊັດເຈນແລ້ວເນາະ ຊັດເຈນ ໜຶ່ງ ສອງ ສາມ ສີ່ ຫ້າແທ່ງ ຫົກແທ່ງເນາະ ບໍ່ສາມາດທີ່ວ່າຈະທະລຸລົງມາເນາະ. ອໍເດີນີ້ຂ້ອຍຈະຊື້ຂຶ້ນໄປເນາະ ເບິ່ງຖ້າວ່າມັນບໍ່ປິດຊື້ເນີ້ຍ ກໍຖືວ່າ ໂອ້ ບໍ່ແມ່ນລະເນາະ. ເຮົາເບິ່ງແບບຊັດເຈນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແທ່ງທຽນທີ່ວ່າບໍ່ສາມາດຈະທະລຸບໍລິເວນນີ້ລົງມາໄດ້. ສະນັ້ນ ອໍເດີນີ້ຂ້ອຍຊື້ຂຶ້ນເນາະ ເບິ່ງ ຖ້າວ່າມັນບໍ່ຂຶ້ນນີ້ ເບິ່ງເນາະ ໜ້າຈໍຄອມນີ້ແຕກແທ້ເນາະ. ມາ 65 ຫຼຽນເນາະ ມາເດີ ເບິ່ງ ສອງ ໜຶ່ງ ປ້າ ຄິດວ່າຊິບໍ່ວິນເນາະ. ຊັດເຈນ ຫົກແທ່ງທຽນເນາະ ບໍ່ສາມາດທະລຸລົງມາໄດ້ເດີເນາະ. ມີກຳໄລແລ້ວເດ້ມື້ນີ້ນະ ກຳໄລ 199 ຫຼຽນເນາະ. ໂອເຄຢູ່ ໂອເຄຢູ່ ຄິດວ່າຈະບໍ່ທະລຸ ຄິດວ່າຈະທະລຸລົງມາເນາະ. ມາເບິ່ງອໍເດີນີ້ອີກເດີ ອໍເດີນີ້ອີກ ທະລຸບໍ່? ບໍ່ມີການກົດລາຄາ ຂາຍບາດນີ້ເນາະ. ໂອ້ ກົດລາຄາໜ້ອຍໜຶ່ງ ບໍ່ເປັນຫຍັງ. ອໍເດີນີ້ເຮົາຂາຍເນາະ ຂາຍເດີ. ແທ່ງທຽນເນາະ ແທ່ງທຽນລາຄານີ້ເນາະ ສັງເກດວ່າມັນ ອໍເດີທີ່ເຮົາວິນເມື່ອກີ້ມັນລົງມາກົດປຶບເນາະ. ອໍເດີນີ້ລົງມາເນາະ ໄສ້ທຽນເນາະ ໄສ້ທຽນບໍ່ໄດ້ທະລຸລົງມາ. ສະນັ້ນ ອໍເດີນີ້ຂາຍເນາະ. ເບິ່ງ ເບິ່ງ ເບິ່ງດູ ເບິ່ງດູ ຂຶ້ນແມ້ເກັ່ງນະ ຂຶ້ນແມ້ເກັ່ງນະ 9 ວິແລ້ວເດ້ ຂຶ້ນແມ້ເກັ່ງນະ. ຊິລະວ່າ ງາມໆແລ້ວເດນີ້ ຖ້າຂຶ້ນນີ້ໃຫ້ເຕະເລີຍ ຖ້າວ່າຂຶ້ນນະເນາະ. ໂອ້ ໂຄດງາມເລີຍ ນີ້ລະ ຊັດເຈນເນາະ ຊັດເຈນ ຊັດເຈນບໍ່ ໃນການອອກອໍເດີ ຊັດເຈນບໍ່ນະ? ນະ ຄລິບນີ້ເປັນກໍລະນີສຶກສາໃຫ້ເດີ. ນີ້ຄືວິທີການເທຣດສ້າງກຳໄລຂອງຂ້ອຍເດີເນາະ ແຈັກ PMC ເນາະ. ເຄັດລັບທີ່ວ່າມາເປີດເຜີຍອີກເທື່ອໜຶ່ງເນາະ ເຄັດລັບໃນການສ້າງກຳໄລເນາະ ເພາະຫຼາຍໆຄົນນີ້ອາດຈະບໍ່ໄດ້ບອກເຕັມ 100% ເນາະ ສຳລັບເທັກນິກທີ່ວ່າສ້າງກຳໄລຂອງຕົວເອງເນາະ. ຄລິບວິດີໂອນີ້ ບາຍບາຍ.